ບໍ່ໄດ້ໝາຍຄວາມວ່າຈະນັ່ງເຝົ້າກາບໝົດມື້ໝົດເວັນເນາະ ບໍ່ເນາະ. ເຮົາກະມີວຽກມີການເນາະ ອອກໄປເຮັດຫັ້ນເຮັດນີ້ເນາະ ມີເວລາວ່າງເນາະ ໂອເຄ ຕົວເອງຜ່ອນຄາຍເນາະ ກະເຂົ້າມາວິເຄາະກຣາຟເນາະ. ກະເຂົ້າໄປຈອບເບິ່ງຫຼາຍໆຮອບທຸກຄົນເນາະ ຖ້າວ່າກຣາຟຊ່ວງໃດທີ່ມັນເຂົ້າກັບເທັກນິກຂອງເຮົາເນາະ ເຮົາຈຶ່ງຄ່ອຍເຂົ້າອອກອໍເດີທຸກຄົນເນາະ. ຖ້າວ່າກຣາຟມັນບໍ່ງາມເນາະ ມັນບໍ່ເປັນຕາເທຣດ ເຮົາກະບໍ່ຈຳເປັນຕ້ອງຝືນເທຣດທຸກຄົນເນາະ ຕ້ອງໃຈເຢັນເນາະ ຕ້ອງລໍຈັງຫວະໃຫ້ໄດ້ເນາະ. ຖ້າວ່າເວົ້າເລື່ອງການລໍຖ້າທຸກຄົນເນາະ ລໍຖ້າຊ່ວງກາຟງາມນີ້ ມື້ໜຶ່ງນີ້ມັນຍັງຊິມີເນາະ ຊ່ວງທີ່ມັນງາມ ຊ່ວງທີ່ເປັນຕາເທຣດເນາະ. ຂະໜາດລໍຖ້າເງິນເດືອນເນາະ ເປັນເດືອນເຮົາຍັງຖ້າໄດ້ເນາະ. ຖ້າເທຣດນີ້ກາຟຊ່ວງມັນງາມຈັກມື້ໜຶ່ງນີ້ ເຮົາກໍຕ້ອງຖ້າໄດ້ຄືກັນເນາະ. ຫຼາຍເທື່ອເດ້ທຸກຄົນເນາະ ຫຼາຍເທື່ອທີ່ຂ້ອຍຝືນເຂົ້າໄປເທຣດ ກາຟມັນບໍ່ງາມເນາະ ເກືອບທີ່ວ່າຈະຕິດລົບທຸກຄົນເນາະ. ເຮັດໃຫ້ເສຍເງິນໂລດແຫຼະເນາະ ຖ້າວ່າເຈີກາຟບໍ່ງາມ. ແຕ່ວ່າກະຕ້ອງຄວບຄຸມຕົນເອງແດ່ທຸກຄົນເນາະ ຄວບຄຸມຄວາມຢາກຄວາມໂລບຂອງຕົນເອງໃຫ້ໄດ້ເນາະ. ລີໜ້າຈໍບາດໜຶ່ງເນາະ ມັນອາດຈະຊ້າທຸກຄົນເນາະ. ໂອເຄທຸກຄົນເນາະ ມາ ດຽວຂ້ອຍຈະມາເລີ່ມວິເຄາະກຣາຟເລີຍເດີເນາະ ມາເລີ່ມວິເຄາະກຣາຟເລີຍເດີ. ດຽວເບິ່ງກ່ອນເນາະວ່າຈະເທຣດກຣາຟຕົວໃດເນາະ. ກຣາຟທອງຄຳເດ້ເນາະ ທອງຄຳກະເປັນລັກສະນະຮູບແບບແບບນີ້ເນາະ. ໂອເຄ ດຽວເບິ່ງດອດຄອຍເນາະ ດອດຄອຍນີ້ກະເປັນແນວໂນ້ມຂາລົງ ແຕ່ວ່າເປັນຂຽວເປັນແດງເນາະ. ຊ່ວງນີ້ນີ້ຕາມທີ່ສັງເກດເບິ່ງເດີທຸກຄົນເດີເນາະ ເປັນແທ່ງທຽນທີ່ວ່ານ້ອຍ ແລ້ວກະມີໄສ້ຍາວໆເນາະ. ມີໄສ້ຍາວແບບນີ້ນີ້ບົ່ງບອກວ່າ ໂອ້ ຄ່ອນຂ້າງທີ່ຈະດີດຂຶ້ນດີດລົງແຮງເນາະ ຄ່ອນຂ້າງທີ່ຈະສະວິງເນາະທຸກຄົນເນາະ. ໂອເຄທຸກຄົນເນາະ ຕາມທີ່ເບິ່ງເດີທຸກຄົນເດີເນາະ ຕາມທີ່ສັງເກດເບິ່ງໃນຊ່ວງນີ້ເດີເນາະ ໃນຊ່ວງນີ້ເນາະ ກຣາຟບິດຄອຍນີ້ເປັນແທ່ງທຽນທີ່ຍາວເນາະ. ມີແຮງຊື້ແຮງຂາຍເຂົ້າມາຫຼາຍທຸກຄົນເນາະ. ຖ້າงั้ນນີ້ຮອບນີ້ເດີທຸກຄົນເດີເນາະ ຂ້ອຍຕັດສິນໃຈວ່າຈະເທຣດກຣາຟຂອງບິດຄອຍ ເທຣດກຣາຟຂອງບິດຄອຍເດີທຸກຄົນເດີເນາະ. ສະບາຍດີທີມງານທີ່ເຂົ້າມາໃໝ່ເດີ. ໂອເຄ ອັນພໍດີນ້ອງເທຣດກີ້ໜຶ່ງ ເທຣດທອງຄຳນະ ໂອເຄ ວິນສອງໄມ້ ແຕ່ບໍ່ບວກໃຫ້ນະ ມັນເປັນແນວໃດຈານ? ມັນກົດບໍ່ອອກບໍ່ ຫຼືວ່າຈັ່ງໃດ ຫຼືວ່າວິນລະບໍ່ໄດ້ເງິນ? ກົດນະອອກເລີຍ ເຮົາຊື້ ເຮົາວິນ ແຕ່ມັນບໍ່ບວກເງິນໃຫ້ເລີຍ ມັນເປັນເສຍເງິນ ເນັດຄ້າງເດີ. ລອງຣີເຟຣຊເບິ່ງບາດໜຶ່ງ ຫຼືວ່າມັນເປັນສະເໝີບໍ່ເນາະ ມັນຂຶ້ນມາຈຳນວນສ່ຳເກົ່າບໍ່ ຫຼືວ່າຈັ່ງໃດເນາະ. ມັນອາດຈະມີໄມ້ສະເໝີກໍມີໄດ໋ເນາະ. ແດງໃຫຍ່ເລີຍ ແຕ່ງົງ ບໍ່ໄດ້ເງິນ. ອໍ ໂອເຄ ຖ້າงั้ນກໍ ສະວິງອາຈານ ແມ່ນວ່າເນາະ ຕາມຊ່ວງກ່ອນເນາະ ຖ້າວ່າມັນຊ້ານີ້ອາດຈະບໍ່ຂຶ້ນໃຫ້ເນາະ ຊ່ວງດົນໆລະເນາະ ແຕ່ວ່າຊ່ວງນີ້ກໍປົກກະຕິເນາະ. ອີກຢ່າງເດີ ເນັດຂອງເຮົາກໍຕ້ອງໄວເນາະ. ເຮົາເຂົ້າໄປ Google Chrome ເນາະ ກະຕ້ອງຣີເຟຣຊໜ້າຈໍໃຫ້ມັນໄວເນາະ ຢ່າໃຫ້ມັນຊ້າທຸກຄົນເນາະ ຢ່າໃຫ້ມັນກະຕຸກເນາະ. ຖ້າວ່າທຸກຄົນເຂົ້າຜ່ານແອັບ BX Trade ນີ້ ຂ້ອຍແນະນຳໃຫ້ເຂົ້າຜ່ານເວັບເນາະ ເປັນ Google Chrome ຈະດີກວ່າເນາະ ເຫັນບໍ່? ຖ້າວ່າມັນນິ່ງແບບນີ້ເດີທຸກຄົນເດີເນາະ ຖ້າວ່າມັນນິ່ງແບບນີ້ນີ້ ມັນຈະສະເໝີເນາະ ມັນຈະສະເໝີເນາະ. ຖ້າວ່າເຮົາກົດອອກລະ ຂາຍລົງຕົວນີ້ອາຈານ ຖືກຂາຍລົງ 10 ຫຼຽນ. ໂອເຄ ອອກກ່ອນເລີຍທຸກຄົນເນາະ ອອກກ່ອນເລີຍ ຕາມໄດ້ສ່ວນໄດ້ເລີຍເນາະ. ມາທຸກຄົນເນາະ ສຳລັບຮອບນີ້ເນາະ ໂອ້ ບິດຄອຍກໍເລີ່ມບໍ່ຄ່ອຍງາມເນາະ ມາ ແຕ່ວ່າກະດຽວຂ້ອຍຈະເທຣດກຣາຟຂອງບິດຄອຍເດີທຸກຄົນເດີເນາະ ສຳລັບຮອບນີ້ເດີ. ວິນງາມໆ ອາຈານ ວິນງາມໆ ແບບນີ້ແຫຼະ. ໂອເຄ ມາ ດຽວປິດໄມໃຫ້ກ່ອນເນາະ ດຽວຄ່ອຍເອີ້ນອອກອໍເດີລະ ດຽວທີມງານຈະບໍ່ໄດ້ຍິນເນາະ ດຽວສັບສົນທຸກຄົນເນາະ. ໂອເຄ ມາ ດຽວມາເລີ່ມເລີຍເນາະ. ຮອບນີ້ຕັ້ງເປົ້າກໍບໍ່ຫຼາຍເນາະ ເອົາກຳໄລຈັກ 50 ຫຼຽນນະທຸກຄົນເດີເນາະ. ທີມງານທີ່ເຂົ້າມາຮ່ວມກໍສາມາດທີ່ຈະຕາມໄດ້ສ່ວນໄດ້ທຸກຄົນເນາະ ວິເຄາະໄປນຳກັນເລີຍເນາະ. ແລະສຳຄັນເນາະ ໃຜທີ່ຢາກເທຣດຕາມຂ້ອຍກໍຕ້ອງຍອມຮັບຄວາມສ່ຽງໃຫ້ໄດ້ທຸກຄົນເນາະ. ເວລາເຮົາເທຣດເສຍ ເຮົາບໍ່ໄດ້ໂທດໃຜເນາະ. ນີ້ເຮົາກໍຕ້ອງໝັ້ນໃຈໃນຕົນເອງທຸກຄົນເນາະ ວິເຄາະໄປດ້ວຍຕົນເອງເນາະ. ມາ ເຂົ້າມາສຶກສາກໍໄດ້ທຸກຄົນເນາະ. ດຽວຂ້ອຍຈະອະທິບາຍໃຫ້ເນາະ ໄມ້ນີ້ກົດຊື້ກົດຂາຍຍ້ອນຫຍັງເນາະ ມັນໄດ້ຜົນຫຼືວ່າມັນບໍ່ໄດ້ຜົນທຸກຄົນເນາະ. ໂອເຄ ຕາມທີ່ສັງເກດເບິ່ງຊ່ວງນີ້ເດີທຸກຄົນເດີເນາະ ຕາມທີ່ສັງເກດເບິ່ງຊ່ວງນີ້ນີ້ ມັນກຳລັງເປັນແທ່ງທຽນສະຫຼັບທຸກຄົນເນາະ. ມັນເປັນໄຊເວຢູ່ເດີທຸກຄົນເດີເນາະ ເປັນແທ່ງທຽນຂຽວແດງ ຂຽວແດງສະຫຼັບກັນຢູ່ ເຫັນບໍ່? ໂຕນີ້ແດງ ໂຕນີ້ຂຽວ ແດງ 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 ສະຫຼັບກັນມາຫຼາຍໄມ້ແລ້ວທຸກຄົນເນາະ. ແລະເທັກນິກທີ່ຂ້ອຍນຳໃຊ້ເນາະ ໃນຊ່ວງທີ່ມັນເປັນແທ່ງທຽນສະຫຼັບເນາະ ຈະເປັນເນັດວອລຸ່ມທຸກຄົນເນາະ. ເປັນອິນດິເຄເຕີໂຕນີ້ເລີຍເນາະ. ໃຜທີ່ໄດ້ຕິດຕາມຂ້ອຍມາດົນກໍຈະຮູ້ເລີຍເນາະວ່າຂ້ອຍນຳໃຊ້ແລ້ວມັນເຫັນຜົນເນາະ ສຳລັບເທັກນິກໂຕນີ້ເນາະທຸກຄົນເນາະ. ໂອເຄທຸກຄົນເນາະ ອໍເດີແລກນີ້ຂ້ອຍຈະໄປພຽງແຕ່ 13 ຫຼຽນເດີທຸກຄົນເດີເນາະ. ແຕ່ວ່າອໍເດີຕໍ່ໄປເດີ ຈະເປັນອໍເດີແລກເດີ ອໍເດີຕໍ່ໄປເນາະ ອໍເດີນີ້ນີ້ຂ້າມໄປກ່ອນເນາະ ຂ້າມໄປກ່ອນ. ດຽວເບິ່ງກ່ອນເນາະ ນ້ອງຖືກຂາຍອາຈານ. ໂອເຄ ໝັ້ນໃຈກໍອອກກ່ອນເລີຍທຸກຄົນເນາະ ໝັ້ນໃຈກໍອອກກ່ອນເລີຍເນາະ. ແລະສຳຄັນທຸກຄົນເນາະ ຕາມທີ່ຂ້ອຍໄດ້ເວົ້າເລື້ອຍໆເນາະ ຄຳວ່າເງິນທີ່ເຮົາເອົາມາລົງທຶນນີ້ເນາະ ຕ້ອງເປັນເງິນເຢັນເນາະ. ເຮົາຍອມຮັບຄວາມສ່ຽງໄດ້ 100% ເນາະ ໄດ້ກໍໄດ້ເນາະ ເສຍກໍເສຍ ເຮົາຍອມຮັບໄດ້ເນາະ. ເພາະວ່າຖ້າວ່າເຮົາໄດ້ມັນກໍໄດ້ໄວເນາະ ເສຍມັນກໍເສຍໄວຄືກັນເນາະ. ອັນນີ້ກໍຕາມທີ່ທຸກຄົນເຫັນເລີຍເນາະ. ໂອເຄ ມາທຸກຄົນເນາະ ອໍເດີນີ້ເນາະ ຈະເປັນອໍເດີແລກເດີທຸກຄົນເດີ. ມາເບິ່ງວ່າຈະໝານບໍ່ ຫຼືວ່າຈັ່ງໃດເນາະ. ຕັ້ງເປົ້າໄວ້ບໍ່ສູງເນາະ ເອົາຈັກປະມານ 50 ຫຼຽນປາຍໆ ທຸກຄົນເນາະ. ໂອເຄ ມາ ສຳລັບອໍເດີນີ້ທຸກຄົນເນາະ ຕາມທີ່ສັງເກດເບິ່ງເດີ ຖ້າວ່າເນັດວອລຸມຊີ້ຂຶ້ນເນາະ ເຮົາຈະກົດຂາຍເດີ. ໂອ້ ກ້ຳກຶ່ງເນາະ ອໍເດີນີ້. ໂອເຄ ມາຂາຍມາ ອໍເດີແລກຕາມຂາຍເດີທຸກຄົນເດີເນາະ ຕາມຂາຍເນາະ. ອໍເດີນີ້ກະແຮງຊື້ກະຂຶ້ນໄປຫຼາຍທຸກຄົນເນາະ ຂຶ້ນໄປສູງຢູ່ເນາະ ແຕ່ວ່າເນັດວອລຸມນີ້ກະງໍຂຶ້ນໄປໜ້ອຍໜຶ່ງເນາະ. ອໍເດີນີ້ຕາມຂາຍລົງມາທຸກຄົນເນາະ ມາເບິ່ງນຳກັນວ່າມັນຈະລົງມາໄດ້ບໍ່ເນາະ. ໂອ້ ຄືຂຶ້ນສູງແທ້. ບໍ່ວ່າຕິ ອໍເດີແລກບໍ່ໝານຊ້ຳເນາະ. ສາເຫດທຸກຄົນເນາະ ມັນເກີດມາແດງສອງຈັ່ງຊີ້ເນາະ ແລະຂຽວສອງ ຄິດວ່າມັນຈະເປັນຄູ່ເນາະ ລົງມາໄດ້ທຸກຄົນເນາະ. ແຕ່ວ່າອໍເດີນີ້ ໂອ້ໂຫ ຂຶ້ນໄປຂຽວນິ່ງເລີຍເນາະ. ອ້າວ ອໍເດີແລກ ໂອ້ຍ ບໍ່ໝານທຸກຄົນເນາະ. ໂອເຄ ບໍ່ເປັນຫຍັງເນາະ ເຂົ້າໄປອໍເດີແລກກະບໍ່ເປັນໄປຕາມເທັກນິກຂອງເຮົາປານໃດເນາະ. ໂອເຄ ບໍ່ເປັນຫຍັງ ມາ ປັບເງິນທຸກຄົນເນາະ. ໄປອໍເດີແລກກະ 13 ຫຼຽນເທົ່ານັ້ນເນາະ. ອໍເດີນີ້ກະຄູນຂຶ້ນໄປເລີຍເນາະ 26 ເນາະ ຄູນສອງເລີຍເນາະ. ໂອເຄ ສັງເກດເບິ່ງເສັ້ນເນັດວອລຸມເດີທຸກຄົນເດີເນາະ. ໂອເຄ ອໍເດີນີ້ເນາະ ເນັດວອລຸມຊີ້ລົງຊັດເຈນເນາະ. ອໍເດີນີ້ຂ້ອຍຕາມຊື້ເດີທຸກຄົນເດີ ອໍເດີນີ້ຊື້ຂຶ້ນໄປເນາະ. ສັງເກດເບິ່ງເລີຍເນາະ ຕາມເນັດວອລຸມເນາະ ອໍເດີນີ້ ເສັ້ນເນັດວອລຸມຊີ້ລົງມາແບບຊັດເຈນທຸກຄົນເນາະ. ອໍເດີນີ້ເຮົາຕາມຊື້ເລີຍເນາະ. ໂອເຄ ຂຶ້ນງາມຫຼາຍລູກ ຂຶ້ນງາມໆ ຂຶ້ນງາມໆ ທຸກຄົນເນາະ. ສ່ວນຫຼາຍແລ້ວເດີເນາະ ຖ້າວ່າມັນເກີດມາສາມແທ່ງທຽນຂຽວທຸກຄົນເນາະ ແລະພັກໂຕແດງໜຶ່ງເນາະ ມັນຈະຂຶ້ນຕໍ່ທຸກຄົນເນາະ ມັນຈະຂຶ້ນຕໍ່. ຂອບໃຈເລີຍອາຈານ ມື້ນີ້ນະ ເອົາອອກອໍເດີ 10 ຫຼຽນເລີຍນີ້. ໂອ້ ແມ່ນຫວາ ນິ່ງໄວ້ກ່ອນ ນິ່ງໄວ້ກ່ອນ ຢ່າ ເອົາ ໂອ້ຍ ເຫັນບໍ່ ຢ່າຟ້າວເວົ້າແມ້ທຸກຄົນ. ໂອ້ ບໍ່ໄດ້ຕິ ຄິດວ່າຢາກຂາຍຢູ່ຢ່າງ ແຕ່ວ່າ ໂອ້ ອາຈານບອກໃຫ້ຊື້ຂຶ້ນກໍເລີຍຊື້. ໂອ້ ບໍ່ຄິດວ່າມັນຊິລົງມາໄດ້ເນາະ. ໂອ້ຍ ງຽບໆໄວ້ກ່ອນທຸກຄົນເນາະ. ມາ ປັບເງິນເນາະ ຂ້ອຍຄູນເງິນອີກແລ້ວເນາະ ບາດນີ້ເນາະ. ໂອເຄ ລົງຫຼິ້ນຕະຫຼາດຮຸ້ນເບິ່ງບໍ່? ໂອເຄ ໄປອີກກ່ອນຈັກໄມ້ສອງໄມ້ເດີ. ອໍເດີນີ້ທຸກຄົນ ຂ້ອຍຂາຍອີກເດີ. ມາ ຂາຍເດີບາດນີ້ເນາະ. ເປັນຈັ່ງໃດເກາະ ມັນຂຶ້ນໄປ ເມື່ອກີ້ນີ້ມັນຍັງລົງມາໄດ້ເນາະ. ອໍເດີນີ້ທຸກຄົນເນາະ ມັນຂຶ້ນໄປສູງແບບນີ້ເດີ. ມາເບິ່ງວ່າມັນຈະສະຫຼັບລົງມາໃຫ້ເຮົາໄດ້ບໍ່ເນາະ. ມັນຢາກເປັນແທ່ງທຽນສະຫຼັບແລ້ວທຸກຄົນເນາະ. ໂອ້ ຖ້າວ່າມັນເປັນສະຫຼັບຂຽວແດງ ຂຽວແດງນີ້ ເນັດວອລຸມມັນຈະໄດ້ຜົນເດີທຸກຄົນເດີເນາະ. ອໍເດີນີ້ກະເສັ້ນເນັດວອລຸມນີ້ຊີ້ຂຶ້ນເນາະ ຂ້ອຍກໍເລີຍຂາຍລົງມາເນາະ. ແຕ່ວ່າທີ່ຜ່ານມາເຫັນບໍ່ ມັນສະຫຼັບມາຫຼາຍໄມ້ເດ້ ຂຽວແດງ ຂຽວແດງ ຂຽວແດງ. ເອົາ ສະຫຼັບລົງມາລູກ ນິ່ງໄວ້ ນິ່ງໄວ້ ຢ່າເດ້. ແດງ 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 ສາມ ສອງ ໜຶ່ງ ໂອເຄ ໄມ້ທີສາມທຸກຄົນເນາະ ວິນເນາະ. ເຫັນບໍ່ທຸກຄົນເນາະ ຕາມທີ່ຂ້ອຍໄດ້ອະທິບາຍເລີຍເນາະ. ຖ້າວ່າມັນເປັນແທ່ງທຽນສະຫຼັບເນາະ ກໍຄືແບບຂຽວແລ້ວກໍແດງ ຂຽວແລ້ວກໍແດງເນາະ ເນັດວອລຸມມັນຈະມີອັດຕາການຊະນະສູງໃນຊ່ວງນັ້ນເດີ. ໂອເຄເນາະ ມັນເປັນແທ່ງທຽນແບບນີ້ກໍວິເຄາະຍາກຢູ່ທຸກຄົນເນາະ. ໂອເຄ ປັບເງິນໄປໃໝ່ເນາະ 13 ຫຼຽນເນາະ. ອໍເດີນີ້ທຸກຄົນເນາະ ຕາມຊື້ເດີ ຕາມຊື້ ອໍເດີນີ້ຕາມຊື້ເດີ. ລົງມາແດງຍາວແທ້ເນາະ ລົງມາແດງຍາວແບບນີ້ ຊິກັບຂຶ້ນໄປຂຽວໃຫ້ເຮົາໄດ້ບໍ່ເນາະ? ເພາະວ່າຊ່ວງຫຼັງໆມານີ້ ມັນເປັນແທ່ງທຽນແດງລົງມາຍາວເນາະ ເຫັນບໍ່? ມັນຈະກັບຂຶ້ນໄປຂຽວເນາະ ແບບຂຶ້ນໄປແລ້ວກໍຊ້ຳເກົ່າເລີຍທຸກຄົນເນາະ. ຕາມຕະຫຼາດຍ້ອນຫຼັງເນາະ ໃນຊ່ວງນີ້ທຸກຄົນເນາະ ວ່າມັນຈະເປັນຈັ່ງໃດເນາະ. ໂອເຄ ຂຶ້ນໄປລູກ ຂຶ້ນໄປ. ສ່ວນຫຼາຍເນາະທຸກຄົນເນາະ ມັນເກີດມາແດງສອງເນາະ ມັນຈະຂຶ້ນຂຽວ ເຫັນບໍ່? ຕົວນີ້ແດງສອງຂຶ້ນຂຽວເນາະ ນິ່ງໄວ້. ເອົາແລ້ວ ບໍ່ໄດ້ຕິ ໂອ້ ຈັ່ງຊີ້ລະບໍ່ທຸກຄົນເນາະ? ບໍ່ໄດ້ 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 ຊິລົງມາແດງໄດ້ຈັ່ງໃດ? ເຮົາກົດຊື້ເດ້ເນາະ. ທຸກຄົນເນາະ ວິເຄາະມ່ວນໆໄປນຳກັນເນາະ. ໃຜທີ່ບໍ່ມີງົບກະເອົາເງິນເດໂມອອກມາຝຶກເທຣດນຳກັນໄດ້ທຸກຄົນເນາະ. ກຣາຟຊ່ວງນີ້ ຖ້າຖາມວ່າງາມບໍ່ເນາະ ບໍ່ປານໃດທຸກຄົນເນາະ. ເປັນແທ່ງທຽນນ້ອຍແລ້ວກະປ່ຽນຕອນທ້າຍແບບນີ້ນີ້ ບໍ່ມັກປານໃດ. ຂ້ອຍມັກແບບເປັນແທ່ງທຽນຊັດເຈນ ແທ່ງທຽນໃຫຍ່ເລີຍທຸກຄົນເນາະ. ໂອເຄ ອໍເດີນີ້ທຸກຄົນເນາະ ຂາຍບາດໜຶ່ງເດີ ຂາຍ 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 ຂາຍ. ອໍເດີນີ້ເອື້ອນຊ້າໜ້ອຍໜຶ່ງເນາະ ມົວແຕ່ອະທິບາຍເນາະ. ມາເບິ່ງນຳກັນເນາະ ອໍເດີນີ້ ກະມາລຸ້ນເບິ່ງທຸກຄົນເນາະ ວ່າມັນຈະສະຫຼັບລົງມາບໍ່ ຫຼືວ່າຈະຂຶ້ນໄປຕໍ່ເນາະ. ຖ້າວ່າມັນເປັນແທ່ງທຽນກະໃຫ້ມັນຊັດເຈນເລີຍຊະທຸກຄົນເນາະ ແລ້ວກະບໍ່ມີໄສ້ຍາວໆນີ້ ໂອເຄເລີຍເນາະ. ຕອນນີ້ນີ້ ສ່ວນຫຼາຍມັນກະຈະມີໄສ້ເນາະ ດີດຂຶ້ນດີດລົງບໍ່ໄດ້ເດ້ເນາະ. ລົງມາລູກ ລົງມາ. ສ່ວນຫຼາຍມັນຈະເປັນໄຊເວເນາະ ຂຶ້ນໄປຂຽວໜ້ອຍດຽວ ຈະລົງມາແດງເນາະ ແລ້ວກະລົງມາແດງໜ້ອຍດຽວ ມັນກະກັບຂຶ້ນໄປຂຽວອີກເນາະ. ໂອເຄ ວິນ ວິນເນາະ ອໍເດີນີ້ໄປພຽງແຕ່ 12 ເນາະ 12 ຫຼຽນທຸກຄົນເນາະ. ມີງົບຫຼາຍກໍບໍ່ຈຳເປັນຕ້ອງວ່າໄປໄມ້ໃຫຍ່ເນາະທຸກຄົນເນາະ. ຖ້າວ່າໄປໄມ້ໃຫຍ່ໂລດບາດດຽວ ເຮົາຈະຄູນເງິນໄດ້ໜ້ອຍເນາະ. ອາໄສໄດ້ຄູນເງິນເອົາຫຼາຍໄມ້ເນາະ. ໂອເຄ ມາປັບເງິນໄປຕໍ່ທຸກຄົນເນາະ. ອໍເດີນີ້ 3 ຫຼຽນທຸກຄົນເນາະ. ໂອເຄ ບໍ່ໂລບຫຼາຍທຸກຄົນ ຄ່ອຍໆເກັບເອົາກຳໄລເນາະ. ອໍເດີນີ້ທຸກຄົນເນາະ ຂ້ອຍຂາຍອີກບາດໜຶ່ງເດີ. ໂອ້ ແຕ່ວ່າແຮງຊື້ນີ້ຍັງຜັກດັນລາຄາຂຶ້ນໄປເດີທຸກຄົນເດີເນາະ. ຍັງຜັກດັນລາຄາຂຶ້ນໄປຢູ່ເນາະ ມີໂອກາດຂຶ້ນໄປຕໍ່ໄດ້ເນາະ. ແຕ່ວ່າສາເຫດທີ່ວ່າກົດຂາຍໃນອໍເດີນີ້ເດີທຸກຄົນເດີເນາະ ຕາມເນັດວອລຸມໄປຄືເກົ່າເນາະ. ເສັ້ນເນັດວອລຸມຊີ້ຂຶ້ນເນາະ ຖ້າວ່າມັນສະຫຼັບລົງມາແດງເດີທຸກຄົນເດີເນາະ ມັນຈະໄດ້ຜົນເນາະ. ແຕ່ວ່າແຮງຊື້ນີ້ຂຶ້ນໄປເລື້ອຍໆເນາະ ຕອນທ້າຍຂຶ້ນໄປເລື້ອຍໆເນາະ ກໍມີໂອກາດຂຶ້ນໄປຕໍ່ເນາະ. ອ້າວເນາະ ກໍແນ່ນອນທຸກຄົນເນາະ ເຮົາຕ້ອງໄດ້ຕັດສິນໃຈເນາະ ວ່າຈະເລືອກຢ່າງໃດຢ່າງໜຶ່ງເນາະ. ໂອ້ ເສຍດາຍເນາະ ອໍເດີນີ້ ກໍບໍ່ເປັນຫຍັງເນາະ ປັບເງິນໄປໃໝ່ເນາະ. ເຮົາຕ້ອງໄດ້ເລືອກແຫຼະເນາະ ເຖິງແມ່ນວ່າເທັກນິກໂຕນີ້ມັນເຂົ້າກັບຊື້ ເທັກນິກໂຕນີ້ມັນເຂົ້າກັບຂາຍເນາະ ເຮົາຕ້ອງໄດ້ຕັດສິນໃຈເນາະ ຢ່າງໃດຢ່າງໜຶ່ງທຸກຄົນເນາະ. ໂອເຄ ບໍ່ເປັນຫຍັງ ມາປັບເງິນ ປັບເງິນ 24 ຫຼຽນເນາະ. ໂອເຄ ອໍເດີນີ້ທຸກຄົນເນາະ ສາມຂຽວຂຶ້ນມາສູງ. ໂອເຄ ຊື້ເດີ ອໍເດີນີ້ນີ້ ກະຄືເວົ້າທຸກຄົນເນາະ ເຮົາຕ້ອງໄດ້ຕັດສິນໃຈເນາະ ຕ້ອງໄດ້ຕັດສິນໃຈ. ຖ້າວ່າປົກກະຕິແລ້ວທຸກຄົນເນາະ ສາມແທ່ງທຽນຂຽວນີ້ ຂ້ອຍຈະຂາຍບາດໜຶ່ງເນາະ ຂ້ອຍຈະຂາຍບາດໜຶ່ງ. ແຕ່ອໍເດີນີ້ຂ້ອຍກົດຊື້ທຸກຄົນເນາະ ກົດຊື້ຂຶ້ນໄປເນາະ ຍ້ອນວ່າເສັ້ນເນັດວອລຸມຊີ້ລົງມາເນາະ ຂ້ອຍເລືອກທີ່ຈະຕາມເນັດວອລຸມເນາະ. ອໍເດີກ່ອນໜ້ານີ້ມັນບໍ່ໄດ້ຜົນເນາະ ແຕ່ວ່າບໍ່ເປັນຫຍັງ ຂ້ອຍຄູນເງິນ ແລ້ວກໍຄ່ອຍຕາມຂຶ້ນໄປທຸກຄົນເນາະ. ໂອເຄ ອໍເດີນີ້ງາມຫຼາຍ ລູກງາມຫຼາຍ. ໂອເຄ ວິນ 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 ໄປກັນຕໍ່ທຸກຄົນເນາະ ໄປກັນຕໍ່. ດຽວເບິ່ງກຳໄລກ່ອນເນາະ ເບິ່ງກຳໄລເນາະ. ໂອເຄ ກຳໄລມາປະມານນີ້ທຸກຄົນເນາະ ເຮົາກໍໄດ້ 30 40 ຫຼຽນນີ້ແຫຼະເນາະ ບໍ່ຈື່ຄັກເນາະ ເມື່ອກີ້ນີ້ລືມລະ. ໂອເຄ ປັບເງິນເນາະ ປັບເງິນ. ໂອ້ ເປັນເທຣນຂາຂຶ້ນແລ້ວໄດ໋ທຸກຄົນເນາະ ເປັນເທຣນຂາຂຶ້ນແລ້ວໄດ໋ເນາະ 13 ຫຼຽນເນາະ. ໂອເຄ ອໍເດີນີ້ທຸກຄົນເນາະ ຂາຍບາດໜຶ່ງເດີ. ໂອເຄ ຂາຍບາດໜຶ່ງເນາະ. ຮູ້ສຶກວ່າແຮງຂາຍນີ້ເລີ່ມເຂົ້າມາແຊກແລ້ວທຸກຄົນເນາະ ເພາະວ່າຂຽວມັນກໍຂຶ້ນໄປຫຼາຍໄມ້ແລ້ວເດ້ເນາະ ຢ້ານມັນພັກໂຕແດງລົງມາໄມ້ໜຶ່ງທຸກຄົນເນາະ. ມາເບິ່ງນຳກັນເດີວ່າມັນຈະລົງມາພັກໂຕໄດ້ບໍ່ເນາະ. ອໍເດີນີ້ກໍຈົ່ງໄສ້ໄວ້ຍາວໂພດເນາະ ມັນປິດເຕັມນີ້ ພັກໂຕໄດ້ຢູ່ແຕ່ອາຈານ ກໍມາລຸ້ນເບິ່ງນຳກັນເນາະ ມາລຸ້ນເບິ່ງນຳກັນ ເພາະວ່າມັນກໍຈົ່ງໄສ້ໄວ້ຍາວຢູ່ເນາະ. ຖ້າວ່າມັນປິດເຕັມນີ້ມີໂອກາດເລີຍແຫຼະທີ່ມັນຈະລົງມາເນາະ. ລົງມາຕິລູກ ແດງໜ້ອຍກໍແດງ ຈັ່ງຊັ້ນລະບໍ່ ເຫັນວ່າກໍໄດ້. ນິ່ງໄວ້ ນິ່ງໄວ້ ໂອເຄ ລຽບຮ້ອຍທຸກຄົນເນາະ ວິນ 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 ວິນ. ການເທຣດທຸກຄົນເນາະ ບໍ່ຈຳເປັນຕ້ອງຊີຣຽສປານໃດເດີເນາະ. ເຮົາເວົ້າຈັ່ງໃດກໍໄດ້ເນາະ ໃຫ້ຕົວເອງແບບມີອາລົມຂັນແດ່ທຸກຄົນເນາະ ແລ້ວກໍບໍ່ຕ້ອງຊີຣຽສເນາະ. ບາງຄົນນີ້ ໂອ້ ຫົວຮ້ອນທຸກຄົນເນາະ ຫົວຮ້ອນແລ້ວເຂົ້າໄປເທຣດເນາະ ອອລອິນຢ່າງດຽວເນາະ ເອົາໄປເອົາມາພອດແຕກເນາະ ຄິດໄດ້ຕອນທີ່ວ່າຕົວເອງເທຣດເສຍທຸກຄົນເນາະ. ໂອເຄ ມາ ປັບເງິນເດີ ອໍເດີນີ້ທຸກຄົນເນາະ. ໂອເຄ ຊື້ເລີຍເນາະ ອໍເດີນີ້ ຕາມຊື້ເລີຍ ຕາມຊື້ເລີຍເດີເນາະ. ອໍເດີນີ້ນີ້ ໄປຕາມເນັດວອລຸມຄືເກົ່າເດີທຸກຄົນເດີເນາະ. ເສັ້ນເນັດວອລຸມ ນ້ອງຂາຍເດີ ເດີນີ້ນະ. ໂອເຄ ຕາມໄດ້ຈົນໄດ້ເລີຍເນາະ ເພາະວ່າຫຍັງທຸກຄົນເນາະ ແນ່ນອນເນາະ ເຮົາເທຣດນຳກັນເນາະ ກະວິເຄາະບໍ່ຄືກັນ ຍ້ອນວ່າເທັກນິກການວິເຄາະຂອງແຕ່ລະຄົນມັນແຕກຕ່າງກັນທຸກຄົນເນາະ ແລ້ວກໍມີ ເທຣດຕາມຄວາມຮູ້ນະ. ໂອເຄ ຕາມໄດ້ສ່ວນໄດ້ເລີຍທຸກຄົນເນາະ ຕາມໄດ້ສ່ວນໄດ້ເລີຍເນາະ ເພາະວ່າເທັກນິກຂອງແຕ່ລະຄົນກໍບໍ່ຄືກັນເນາະ. ສະນັ້ນມັນກໍມີຄົນໄດ້ ແລ້ວກໍມີຄົນເສຍ ແມ່ນບໍ່ທຸກຄົນ? ເອົາ ຈັດ ວິນເດີ ວິນເດີ ຂ້ອຍວິນເດີ ຂ້ອຍວິນເດີ. ໂອ້ ສະມາຂຶ້ນຍາວນີ້ຫວາ ຂຶ້ນຍາວ ໂອ້ ຂຶ້ນຍາວແບບນີ້ແຫຼະເນາະ ຕະຫຼອດເລີຍ. ແມ່ນໆ ມີຄົນໄດ້ແລ້ວກໍມີຄົນເສຍ ເປັນເລື່ອງທຳມະດາທຸກຄົນເນາະ. ເອົາເງິນຜູ້ທີ່ວ່າໄດ້ ໂອເຄ ຕາມອາຈານ ຕາມອາຈານ ເອົາໄດ້ສ່ວນໄດ້ເລີຍເນາະ. ໂອເຄທຸກຄົນເນາະ ເສຍຕາມອາຈານ. ອໍເດີນີ້ນີ້ ເອົາ ດຽວເບິ່ງກ່ອນ ເບິ່ງກ່ອນ ເບິ່ງກ່ອນ ເບິ່ງກຳໄລກ່ອນເນາະ. ເດ້ ກຳໄລມາ ໂຕນີ້ປະມານຫົກ ໂອເຄທຸກຄົນເນາະ ກຳໄລຂ້ອຍນີ້ 59 ຫຼຽນແລ້ວເນາະ 59 ຫຼຽນແລ້ວເດີເນາະ. ໄປຈັກໄມ້ວະ ໜຶ່ງ ສອງ ພາດເນາະ ສອງໄມ້ທຳອິດພາດທຸກຄົນເນາະ ແລ້ວກະວິນສາມ ແລ້ວກະພາດໜຶ່ງ ແລ້ວກະວິນອີກສາມທຸກຄົນເນາະ. ກຳໄລແລ້ວເດ້ເນາະ ຕາມເປົ້າແລ້ວ ມື້ນີ້ກະ ໂອ້ 370 ແລ້ວເດ້ເນາະ. ກະແນ່ນອນທຸກຄົນເນາະ ກະຄືເວົ້າເນາະ ເຫັນບໍ່ ຂະໜາດເຮົາເທຣດຢູ່ໃນມີດຕິ້ງນຳກັນນີ້ນະເນາະ ຍັງມີຄົນທີ່ວ່າ ວິເຄາະຊື້ແລ້ວກະວິເຄາະຂາຍເນາະ. ຖ້າຊັ້ນແຫຼະ ແນ່ນອນເນາະ ມີຄົນໄດ້ແລ້ວກະມີຄົນເສຍເນາະ. ສິ່ງສຳຄັນເດີທຸກຄົນເດີເນາະ ສິ່ງສຳຄັນແຫຼະ ເຮົາຕ້ອງໄດ້ຕັ້ງໃຈທຸກຄົນເນາະ ພັດທະນາຕົນເອງໃຫ້ເປັນກຸ່ມຄົນທີ່ຢູ່ຂ້າງທີ່ວ່າໄດ້ກຳໄລທຸກຄົນເນາະ ຢູ່ຂ້າງທີ່ວ່າໄດ້ກຳໄລເນາະ ແລະ ແນ່ນອນເນາະ ພັດທະນາທີ່ວ່າເທັກນິກຂອງຕົນເອງທຸກຄົນເນາະ ພັດທະນາເທັກນິກຂອງຕົນເອງໃຫ້ມີອັດຕາການຊະນະສູງເນາະ. ເຮັດຈັ່ງໃດກໍໄດ້ເນາະ ເຮັດຈັ່ງໃດກໍໄດ້ ແລ້ວກະລະບຽບວິໄນແຫຼະສຳຄັນເນາະ. ໂອເຄ ມາ ດຽວຂ້ອຍຈະໄປອີກໄມ້ໜຶ່ງເດີທຸກຄົນເດີເນາະ ດຽວຂ້ອຍຈະໄປອີກໄມ້ໜຶ່ງເດີເນາະ. ຖ້າວ່າໄດ້ກຳໄລນີ້ກະໂອເຄ ພັກທຸກຄົນເນາະ ຄືທີ່ຂ້ອຍໄດ້ເວົ້າຊ່ວງທຳອິດເນາະ ວ່າການເທຣດທຸກຄົນ ເຮົາບໍ່ຈຳເປັນຕ້ອງຢູ່ກັບກາບດົນເນາະ ບໍ່ໄດ້ໝາຍຄວາມວ່າຊິນັ່ງເຝົ້າກາບໝົດມື້ໝົດເວັນເນາະ ບໍ່ເນາະ ໄດ້ກຳໄລເຮົາກໍພັກເນາະ. ອັນນີ້ແຫຼະເນາະ ເຮັດໃຫ້ຂ້ອຍເທຣດແລ້ວມີກຳໄລໄລຍະຍາວເນາະ ເພາະບໍ່ໄດ້ນັ່ງເຝົ້າກາບໝົດມື້ໝົດເວັນເນາະ. ນັ່ງເຝົ້າກາບໝົດມື້ໝົດເວັນນີ້ບອກເລີຍທຸກຄົນເນາະ ຕາລາຍເນາະ ວິເຄາະກາບກັບ ໂອ້ ຂຽວອອກແດງ ແດງອອກຂຽວເລີຍແຫຼະບາດນັ້ນເນາະ. ຢູ່ໜ້ອຍໜຶ່ງທຸກຄົນເນາະ ສະມາທິຂອງຄົນເຮົານີ້ ມັນບໍ່ໄດ້ໝາຍຄວາມວ່າຊິຢູ່ເປັນຊົ່ວໂມງໜຶ່ງ 2 ຊົ່ວໂມງເນາະ ພຽງແຕ່ 15 ນາທີເນາະ ສະມາທິແບບຄົນເຮົາແບບຈົດຈ່ອໄດ້ດີທີ່ສຸດທຸກຄົນເນາະ ປະມານ 15 ນາທີ ແລ້ວກໍພັກເນາະ ໃຫ້ສະໝອງໄດ້ພັກແດ່ທຸກຄົນເນາະ. ໂອເຄ ມາ ອໍເດີນີ້ໄປຢູ່ທີ່ 16 ຫຼຽນເດີ ໄປຢູ່ທີ່ 16 ຫຼຽນ. ໂອເຄທຸກຄົນ ອໍເດີນີ້ຊື້ເດີ ຕາມຊື້ເດີເນາະ. ເນັດວອລຸມຊີ້ລົງມາທຸກຄົນເນາະ ແຖມອໍເດີນີ້ນີ້ ເອົາ ອໍເດີນີ້ທຸກຄົນເນາະ ມັນລົງມາແດງສີ່ໄມ້ແລ້ວເນາະ ມາເບິ່ງວ່າໄມ້ທີຫ້ານີ້ເນາະ ມັນຈະຂຶ້ນໄປພັກໂຕຂຽວບໍ່ເນາະ ເພາະວ່າຕອນນີ້ກໍເປັນແນວໂນ້ມຂາຂຶ້ນຢູ່ເນາະ. ເອົາແລ້ວ ຄືລົງມາຍາວແທ້ ຂຶ້ນໄປຕິລູກ ໂອ້ ບໍ່ວ່າຕິ ຊິກໍ່ໂຕລົງມາໄວແທ້. ເອົາ ມາລຸ້ນມານຳກັນເດີວ່າອໍເດີນີ້ ໂອເຄ ຕາມໄດ້ສວນໄດ້ທຸກຄົນເນາະ. ໂອ້ ໜ້າຈະປິດແດງລະຕິ ອໍເດີນີ້ເນາະ. ອ້າວ ເຫັນບໍ່ເນາະ ໂອ້ ງາມຫຼາຍທຸກຄົນເນາະ. ໂອເຄ ຖືວ່າສຸດຍອດຫຼາຍທຸກຄົນເນາະ. ດຽວ ເບິ່ງກ່ອນ. ໂອເຄທຸກຄົນເນາະ ມາ ຂ້ອຍໄປອີກໄມ້ໜຶ່ງເດີເນາະ ຂ້ອຍໄປອີກໄມ້ໜຶ່ງ ໄປອີກໄມ້ໜຶ່ງ ບໍ່ຟ້າວ ບໍ່ຟ້າວ ໃຫ້ວິນອີກກ່ອນໄມ້ໜຶ່ງລະພັກເດີທຸກຄົນເດີ. ວິນອີກໄມ້ໜຶ່ງລະພັກເດີເນາະ. ໂອເຄ ປັບເງິນ ໂອເຄ ມາ ອໍເດີນີ້ທຸກຄົນຂາຍບາດນີ້ເດີ ຂາຍເດີ ຂາຍ ຂາຍ ຂາຍ. ດຽວລອງເບິ່ງກ່ອນເນາະ ລອງເບິ່ງກ່ອນ ອໍເດີນີ້ທຸກຄົນເນາະ. ກໍຕາມທີ່ທຸກຄົນເຫັນເລີຍເນາະ ເສັ້ນເນັດວອລຸມຊີ້ຂຶ້ນເນາະ ກໍເລີຍຕາມຂາຍ ແຕ່ວ່າແຮງຊື້ນີ້ຜັກດັນລາຄາຂຶ້ນໄປເດ້ເນາະ ຜັກດັນລາຄາຂຶ້ນໄປຢູ່ເນາະ. ກໍມາລຸ້ນເບິ່ງນຳກັນເນາະ ວ່າມັນຈະເປັນເທຣນຂາລົງບໍ່ ຫຼືວ່າມັນຍັງຊິກັບຂຶ້ນໄປຂຽວຕໍ່ຢູ່ເນາະ ຂຶ້ນໄປຂຽວຕໍ່ຢູ່ເນາະ. ທີ່ຈິງແລ້ວເຮົາມີກຳໄລແລ້ວກໍພັກເດີທຸກຄົນເນາະ ໂລບຫຼາຍນີ້ເອົາໄປມາເສຍເນາະ. ລົງມາຕິລູກ ອໍເດີນີ້ແດງໄດ້ບໍ່? ໂອ້ ນິ່ງແບບນີ້ເສຍແລ້ວທຸກຄົນເນາະ. ນັ້ນ ວ່າແລ້ວ ໂອ້ ແມ່ນພັກແລ້ວກໍແລ້ວທຸກຄົນເນາະ. ບາ ບໍ່ເປັນຫຍັງ ບໍ່ເປັນຫຍັງ ມາ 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 ດຽວຂ້ອຍຈະເອົາອີກໄມ້ໜຶ່ງໃຫ້ມັນວິນຊະທຸກຄົນເນາະ. ອໍເດີນີ້ກໍຂຶ້ນໄປເກັບເອົາໄຊມັນໜ້ອຍໜຶ່ງເນາະ ຂຶ້ນໄປເກັບເອົາໄຊມັນໜ້ອຍໜຶ່ງ. ທຸກຄົນເນາະ ຖ້າວ່າເນັດວອລຸມເນາະ ຕະຫຼາດເປັນເທຣນແບບນີ້ ມັນຈະມັກພາດເດີເນາະ ມັນຈະມັກພາດເນາະ. ໂອເຄ ອໍເດີນີ້ມາ ໂອເຄທຸກຄົນເນາະ ອໍເດີນີ້ຂ້ອຍຂາຍເດີ ຂາຍບາດນີ້ເນາະ ຂາຍເດີ. ອຸ້ຍ ສະວິງແຮງ ອຶບ ໂອ້ໂຫ ຂຶ້ນໄປ ໂອເຄເນາະ ມາລຸ້ນເບິ່ງນຳກັນເນາະ ອໍເດີນີ້ເນາະທຸກຄົນເນາະ. ມາລຸ້ນເບິ່ງນຳກັນເນາະ. ໂອເຄ ອອລອິນເລີຍ ອອລອິນເລີຍ ອໍເດີນີ້ ຄັນບໍ່ວິນນີ້ຄືເຈັບ ຄັນໄດ້ຄືໄດ້ ອອລອິນ. ໂອ້ ອອລອິນລະ ພາດສາມໄມ້ນີ້ ອອລອິນໄວ້ແທ້ ຢ່າກິນ ເອົາ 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 ເຫັນບໍ່ທຸກຄົນເນາະ? ໂອ້ ບໍ່ໄດ້ຕິ ພາກັນອອລອິນແຊວໆເນາະ. ໂອ້ ລົງມາໄດ້ບໍ່? ໂອ້ ໂອ້ ລົງມາ ໂອ້ ລຽບຮ້ອຍເລີຍເນາະ ພາດໄປສາມໄມ້ ລຽບຮ້ອຍ ຄ່ອຍບວກເດີ ຊື້ ຄ່ອຍຊື້ ງຽບໆໄວ້ກ່ອນທຸກຄົນເນາະ ຢ່າຟ້າວ ຢ່າຟ້າວພາກັນວ່າອອລອິນແມ້ເນາະ ຢ່າຟ້າວພາກັນວ່າອອລອິນແມ້ເນາະ. ໄປ ວ່າຊິເອົາໄມ້ ວ່າຊິເອົາໄມ້ດຽວໃຫ້ວິນທຸກຄົນເນາະ ບໍ່ວິນຊ້ຳເນາະ. ຄ່ອຍຊື້ເດີ ຄ່ອຍບວກ ຄ່ອຍບວກ ໂອເຄ ຈານ ຊິອອລອິນຈານ ມາ ອໍເດີນີ້ທຸກຄົນ ຄ່ອຍຄູນເງິນໄປອີກເດີ ຂ້ອຍຕາມຊື້ອີກ ອ້າວ ຂ້ອຍຕາມຊື້ອີກ ອໍເດີນີ້ຕາມຊື້ອີກເນາະ. ຖືກ all in ອາຈານເອີຍ ຖືກ all in ອາຈານເອີຍ. ບໍ່ all in ແມ້ທຸກຄົນເນາະ ພະຍາຍາມບໍລິຫານເງິນໃຫ້ໄດ້ຈັກປະມານສີ່ຫ້າໄມ້ເນາະ ເປັນການດີນະ. ເຮົາພາດໄມ້ໜຶ່ງສອງໄມ້ນີ້ ຢ່າມັນເນາະ ຂໍພຽງແຕ່ໄມ້ທີສີ່ ໄມ້ທີຫ້າເຮົາວິນເນາະ ກໍມີກຳໄລແລ້ວທຸກຄົນເນາະ. ດັ່ງນັ້ນແຫຼະ ຂ້ອຍເນັ້ນເລີຍເນາະ ໃຫ້ເດີນເງິນໃຫ້ເປັນທຸກຄົນເນາະ ເດີນເງິນໃຫ້ເປັນນີ້ດີທີ່ສຸດເນາະ. ຈັ່ງໃດ ອໍເດີນີ້ຂຶ້ນຂຽວໄດ້ບໍ່ລູກ? ຂຽວໄດ້ບໍ່? ອີກໜ້ອຍໜຶ່ງ ໂອ້ຍ ລົງມາແດງ ອ້າວ ພາດຮອດສີ່ໄມ້ບາດນີ້. ເອົາແລ້ວທຸກຄົນເນາະ ບໍ່ໄດ້ຕິ ຈັ່ງຊີ້ເນາະ ບໍ່ໄດ້ຕິ. ໄດ້ຕາມເປົ້າບໍ່ພັກແລ້ວຈານນີ້. ແມ່ນໆໆ ໄດ້ຕາມເປົ້າແລ້ວບໍ່ພັກກະເດເນາະ ເດ ກຳໄລກະຫຍັບລົງມາ ຫຍັບລົງມາແລ້ວທຸກຄົນເນາະ. ໂອເຄ ໄປຕໍ່ອີກໄມ້ເນາະ ເບິ່ງເອົາເດີທຸກຄົນເດີເນາະ. ໂອ້ ຕະຫຼາດນີ້ເລີ່ມດີດຂຶ້ນດີດລົງແຮງເນາະ ເນັດວອລຸ່ມນີ້ກະ ໂອ້ ໂອເຄເນາະ ອໍເດີນີ້ ມາທຸກຄົນເນາະ ອໍເດີນີ້ເດີ. ໂອເຄ ຂ້ອຍຕາມຂາຍເດີ ອໍເດີນີ້ຕາມຂາຍເນາະ ຕາມຂາຍ ຂຶ້ນໄປສູງໂພດເນາະ ຂຶ້ນໄປສູງໂພດລະ. ນະ ກະມາລຸ້ນເບິ່ງນຳກັນທຸກຄົນເນາະ. ຫຼັກໆ ການເດີນເງິນຄືຂ້ອຍເວົ້າເນາະ ສຳຄັນນີ້ຢູ່ທີ່ ໂອ້ຍ all in ອາຈານເອີຍ ຢູ່ທີ່ຄຳເວົ້າຂອງເຮົາທຸກຄົນເນາະ. ຖ້າວ່າເຮົາວ່າໄດ້ຕາມເປົ້າລະພັກນີ້ ຂ້ອຍວ່າໜ້າຈະດີທຸກຄົນເນາະ ໄດ້ຕາມເປົ້າລະພັກນີ້ໜ້າຈະດີເນາະ. ເອົາ ຕອນນີ້ກະນິ່ງແດງໄດ້ບໍ່ເນາະ ແດງໄດ້ບໍ່ລູກເນາະ ອໍເດີນີ້. ຄູນເງິນຂຶ້ນໄປລະ ສາມ ສອງ ໜຶ່ງ ໂອເຄ ວິນນະ ເຫັນບໍ່? ຖ້າວ່າເຮົາໄດ້ຕາມເປົ້າລະບໍ່ພັກລະແບບນີ້ແຫຼະທຸກຄົນເນາະ. ໂອ້ ພາດໄປສີ່ໄມ້ເນາະ ແຕ່ວ່າໄມ້ທີຫ້າວິນທຸກຄົນເນາະ ເຫັນບໍ່ເນາະ. ຄືຂ້ອຍໄດ້ເວົ້າທຸກຄົນເນາະ ກຣາຟເດີເນາະ ມັນຈະຢູ່ປະມານ ບໍ່ແມ່ນທຸກຄົນເນາະ 10 ຫາ 15 ນາທີແລ້ວມັນຈະປ່ຽນເນາະ. ເທັກນິກຂອງເຮົາກໍຄືກັນເນາະ ຊ່ວງຂອງກຣາຟນີ້ໃຫ້ເຮົາເທຣດປະມານຈັກ 10 ຫາ 15 ນາທີແລ້ວພັກທຸກຄົນເນາະ 10 ຫາ 15 ນາທີແລ້ວກະພັກ ແລ້ວກະເບິ່ງອີກ ເບິ່ງກ່ອນເນາະ ແລ້ວກະເຂົ້າມາເທຣດໃໝ່ທຸກຄົນເນາະ. ຢ່າຢູ່ກັບມັນດົນຫຼາຍທຸກຄົນເນາະ ຢູ່ກັບມັນດົນນີ້ມີໂອກາດທີ່ຈະເສຍໄດ໋. ຂ້ອຍມີທີມງານຫຼາຍໆຄົນເນາະ ທີ່ວ່າເຂົ້າມາຮ່ວມສຶກສາໃນທີມຂອງຂ້ອຍເນາະ ເທຣດໄດ້ກຳໄລທຸກຄົນເນາະ ໄດ້ກຳໄລແລ້ວບໍ່ຢາກພັກເນາະ ບໍ່ຢາກພັກທຸກຄົນ. ເອົາໄປມາເທຣດໄປເລື້ອຍໆ ເທຣດໄປເລື້ອຍໆ ພອດແຕກໝົດເລີຍບາດນັ້ນເນາະ. ກະເລີຍບໍ່ຢາກໃຫ້ທຸກຄົນເປັນແບບນັ້ນເນາະ ກະເລີຍຢາກແນະນຳເນາະ ໄດ້ກຳໄລແລ້ວກະແບ່ງຖອນ ແລ້ວກະ ຍອດຫຼາຍອາຈານ ໄດ້ກັບຄືນມາເສີຍ. ໂອເຄ ໄດ້ກັບຄືນມາເສີຍວ່າ ດີແລ້ວເນາະ ມີກຳໄລ. ຂ້ອຍເອງກະ ໂອ້ ເກືອບຂາດທຶນໄປເນາະ. ແຕ່ວ່າມື້ນີ້ກະເອົາປະມານນີ້ທຸກຄົນເນາະ. ໂອເຄ ເວລາກະພໍດີໝົດເລີຍເນາະ. ການເທຣດມັນກະມີໄດ້ມີເສຍເນາະ ແຕ່ວ່າຫຼັກໆແລ້ວເນາະ ໃນເມື່ອເຮົາຮູ້ແລ້ວເຮົາເສຍຍ້ອນຫຍັງເນາະ ເຮົາກໍຕ້ອງບໍ່ເຮັດແບບເກົ່າທຸກຄົນເນາະ ບໍ່ເຮັດແບບເກົ່າ. ໂອເຄທຸກຄົນ ສຳລັບມື້ນີ້ເນາະ ຖືວ່າຂອບໃຈທີມງານທີ່ເຂົ້າມາຮ່ວມເນາະ. ໂອ້ ເຂົ້າມາຮ່ວມຫຼາຍເດ້ມື້ນີ້ເນາະ. ຂ້ອຍເອງກໍຖືວ່າມີກຳໄລມາຢູ່ເນາະ ຊ່ວງນີ້ເນາະ ຫຼັງຈາກທີ່ເຕີມພອດເຂົ້າມາໃໝ່ເນາະ ປັ້ນພອດເຂົ້າມາເນາະ. 7 ມື້ລ່າສຸດນີ້ກໍ ໂອເຄ ໄດ້ 1,800 ຫຼຽນທຸກຄົນເນາະ. ແຕ່ວ່າຂ້ອຍຍັງບໍ່ຖອນເນາະ ຂ້ອຍເກັບໄວ້ນີ້ກ່ອນເນາະ ເພາະວ່າເຮົາເອົາເງິນເຢັນເນາະ ເຂົ້າມາລົງທຶນເນາະ ເຮົາບໍ່ໄດ້ຟ້າວທີ່ຈະຖອນໄປຊື້ອີ່ຫຍັງທຸກຄົນເນາະ. ເຮົາກໍເກັບໄວ້ກ່ອນເນາະ ໄດ້ຫຼາຍໆແລ້ວກໍຖອນເນາະ ພໍໃຈແລ້ວກໍຖອນເນາະ. ແຕ່ວ່າຕອນນີ້ກໍເກັບໄວ້ກ່ອນທຸກຄົນເນາະ ເອົາເງິນເຢັນມາລົງທຶນເດ້. ເຮົາບໍ່ໄດ້ຈຳເປັນວ່າເງິນສ່ວນນີ້ຈະເອົາໄປຊື້ເຂົ້າກິນໃນມື້ອື່ນເນາະ ບໍ່ເນາະ. ເອົາປະໄວ້ນີ້ກ່ອນທຸກຄົນເນາະ ການລົງທຶນເຮົາກໍຄ່ອຍເກັບຄ່ອຍປັ້ນຂຶ້ນໄປເນາະ. ເວລາທີ່ເອົາຕົ້ນທຶນຫຼາຍໆເນາະ ແລ້ວມາເກັບເອົາກຳໄລເທື່ອລະໜ້ອຍນີ້ ສຳລັບຂ້ອຍໄດ໋ເນາະ ມັນຮູ້ສຶກສະບາຍໃຈເນາະ. ໂອ້ ມັນມີໂອກາດທີ່ຈະໄດ້ຫຼາຍເນາະ. ເຮົາພາດສອງສາມໄມ້ ເຮົາກໍຍັງໃຈເຢັນເດ້ ພອດເຮົາໃຫຍ່ເດ້ທຸກຄົນເນາະ. ຖ້າວ່າພອດນ້ອຍເກີນໄປ ຄູນພຽງແຕ່ສອງສາມໄມ້ກໍແຕກແລ້ວທຸກຄົນເນາະ. ຖ້າงั้ນກໍເອົາຕົ້ນທຶນຫຼາຍນີ້ແຫຼະ ເອົາກຳໄລມື້ລະໜ້ອຍທຸກຄົນເນາະ. ຕົ້ນທຶນ 10 ຫຼຽນກໍເອົາມື້ລະ 1 ຫຼຽນພໍເນາະ. ຄືຂ້ອຍໄດ້ແນະນຳໄປທຸກຄົນເນາະ ຢາກເທຣດໃຫ້ໄດ້ກຳໄລລະ ເທຣດເອົາມື້ລະ 1 ຫຼຽນກໍພໍທຸກຄົນເນາະ. ບາງຄົນວ່າ ໂອ້ ບໍ່ພໍໃຈ ມັນໄດ້ໜ້ອຍເນາະ. ໜ້ອຍກໍຢ່າແຫຼະ ມັນມີກຳໄລເນາະທຸກຄົນເນາະ ດີກວ່າຕິດລົບແມ່ນບໍ່? ໂອເຄ ຖ້າงั้ນກໍປະມານນີ້ເນາະ. ທຸກໆການລົງທຶນທຸກຄົນ ມັນກໍມີຄວາມສ່ຽງເນາະ ໃຫ້ທຸກຄົນສຶກສາໃຫ້ດີໆເນາະ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນເດີ. ໂອເຄທຸກຄົນ ມື້ອື່ນເນາະ ໂມງເກົ່າໂມງເດີມເດີ ເຂົ້າມາເທຣດມ່ວນໆນຳກັນໃໝ່ເດີ. ໂອເຄ ບາຍບາຍທຸກຄົນ ບາຍບາຍ. ສຳລັບມື້ນີ້ກຳໄລແລ້ວກໍໄປນອນເນາະ.